ມອງທະລຸເຖິງຈິດວິນຍານ ເພື່ອມອງເຂົ້າໄປໃຫ້ເລິກເຖິງທຸກມິຕິຂອງຊີວິດ. ຮີໂຣທີ່ເຂົ້າມາໃໝ່ຢ່າງມາເຊລນີ້ແມ່ນອອກອີ່ຫຍັງດີແກ່ທາງມາເຊລ? ມື້ນີ້ຂ້ອຍຈະມາແນະນຳເນາະ ໃນສະບັບຂອງຂ້ອຍເອງ. ຢ່າງແລກທີ່ເຮົາຮູ້ເລີຍກໍຄືເຮົາຕ້ອງຮູ້ອັນຕິມາເຊລເນາະ. ອັນຕິມາເຊລນີ້ແມ່ນຢ່າງທີ່ເຮົາເຫັນກັນຫຼາຍໆຄລິບທີ່ເຫັນຟີດໃນຕິກຕັອກ ແມ່ນມາເຊລນີ້ຈະກົດອັນຕິແລ້ວຢຸດເວລາເນາະ, ຊາລ້າງຈະບໍ່ສາມາດລ້າງໄດ້. ຊາລ້າງຈະບໍ່ສາມາດລ້າງໄດ້. ສິ່ງທີ່ເຮັດໃຫ້ເຈົ້າລອດໄດ້ກໍຄືສະກິລແດັດເນາະ ກໍຄືຟິກເກີນັ້ນເອງ. ຄັນເວົ້າເລື່ອງສະເປວທີ່ຈະເຮັດໃຫ້ເຈົ້າລອດຈາກອັນຕິມາເຊລ ມີແຕ່ຟິກເກີເທົ່ານັ້ນເນາະ. ມີແຕ່ຟິກເກີເທົ່ານັ້ນ, ແຕ່ວ່າຕ້ອງມີຂໍ້ຫ້າມຕົງທີ່ວ່າເຈົ້າຕ້ອງຢູ່ໃນໄລຍະອັນຕິ ກໍຄືຕ້ອງຢູ່ຂອບອັນຕິ. ຖ້າເຈົ້າບໍ່ຢູ່ທາງກາງ ມັນຟິກອາດຈະບໍ່ວິດ. ແລະ ມາດ້ວຍເບິ່ງດ້ວຍຮີໂຣທີ່ຈະລອດກັນເລີຍເນາະ. ຮີໂຣທີ່ຈະລອດກໍເປັນພວກປະເພດທີ່ມີສະກິລແດັດເນາະ, ມີສະກິລແດັດ ຢ່າງເຊັ່ນ ຮາຍາບູຊະບໍເນາະ. ຄັນເວົ້າເລື່ອງແອັສຊາຊິນ ຮາຍາເນາະ ຫຼືວ່ານີ້ເນາະ ຫຼືວ່າຕົວນີ້ ເຮວເຄີດເນາະ ຫຼືວ່າເຮວເຄີດ ຫຼືວ່າເບເນນາຕາເນາະ ເບເນນາຕາ. ແຕ່ວ່າກໍຕ້ອງອັນຕິອອກໂລດເນາະ. ສົມມຸດວ່າມາເຊລອັນຕິມາ ເບເນກໍຕ້ອງກົດອັນຕິອອກທັນທີເນາະ ມັນຈັ່ງຊິທັນ. ຖ້າວ່າບໍ່ກົດມັນຈະບໍ່ທັນ. ຫຼືວ່າເປັນອາລອດເນາະ ອາລອດ ແຕ່ວ່າກໍຕ້ອງມີຢູນິດ ຫຼືວ່າມີຄຣີບມີຫຍັງໃຫ້ແດັດອອກເນາະ ມັນຈັ່ງຈະລອດ. ກໍຄືງ່າຍໆ ກໍຕ້ອງເປັນພວກທີ່ມີສະກິລແດັດໃນໂຕເນາະ. ຄັນເປັນນັກຍິງກໍອາດຈະເປັນມອດໂຄບເນາະ ມອດໂຄບ. ໃນໝວດໝູ່ນັກຍິງອາດຈະເປັນມອດໂຄບ ແລະ ເປັນນາທານເນາະ ນາທານ ນາທານ ຫຼືວ່າອີກຕົວໜຶ່ງເນາະ ຂ້ອຍແຖມໃຫ້ກໍຄືຄລອດນັ້ນເອງເນາະ. ຕົວນີ້ມີໂອກາດລອດສູງເນາະ ໃນອັນຕິຂອງມາເຊລ. ແຕ່ວ່າເຈົ້າກໍຕ້ອງມີຣີເຟລັກທີ່ໄວເນາະ ຄືການຕອບສະໜອງຂອງເຈົ້າກໍຕ້ອງໄວເຊັ່ນດຽວກັນ ເຈົ້າຈຶ່ງຈະກົດທັນເນາະ. ແຕ່ວ່າອັນຕິມັນກະປຶບປັບປຶບປັບ ແລ້ວແປັບດຽວ ບໍ່ໄດ້ດົນ ຄ້າຍໆອັນຕິຂອງຄາເມລາເນາະ ຄ້າຍໆກັນເລີຍ. ຮູບແບບການຄອມໂບຂອງມັນແມ່ນຄ້າຍໆຄາເມລາເນາະ ກໍຄືເຮົາຕ້ອງແລ່ນໄວໆເຂົ້າໄປຫາສັດຕູ ກົດສະຕັນ ແລ້ວກໍອັນຕິໃສ່ ຄ້າຍໆຄາເມລາເລີຍ. ຖ້າໃຜເຄີຍຫຼິ້ນຄາເມລາຈະເຂົ້າໃຈ. ເທົ່ານີ້ເນາະ ຂ້ອຍຈະບໍ່ເຮັດຄລິບສອນເນາະ ເພາະວ່າພວກເຈົ້າລອງໄປໃຊ້ເອງເບິ່ງ ພວກເຈົ້າກໍໜ້າຈະເຂົ້າໃຈເນາະ. ເວົ້າເທົ່ານີ້ກໍຕ້ອງເຂົ້າໃຈແຫຼະ ເພາະວ່າພວກເຈົ້າເປັນຄົນເກັ່ງຢູ່ແລ້ວ.